ຈຸລິນຊີສັງເຄາະແສງ ຄຸນລະປະໂຫຍດຫຼາຍທີ່ສຸດ. ນີ້ເຮົາຈະເອົາມາປະສົມນ້ຳຫົດຕົ້ນສີດາ, ຫົດເດືອນລະໜຶ່ງເທື່ອເນາະ, ເດືອນລະໜຶ່ງເທື່ອ ຫຼືວ່າເດືອນລະສອງເທື່ອ ຖ້າເຮົາມີເວລາ. ມັນຈະມີໜ້າທີ່ທີ່ຈະໄປປົດປ່ອຍທາດອາຫານຢູ່ໃນດິນເນາະ. ເວລາທີ່ເຮົາໃສ່ປຸຍ ອາດຈະມີປຸຍ ຫຼືວ່າສານອາຫານທີ່ມັນຕົກຄ້າງຢູ່ໃນດິນ. ສະນັ້ນ ຈຸລິນຊີສັງເຄາະແສງນີ້ມີໜ້າທີ່ທີ່ຈະລຳລຽງ ຫຼືວ່າປົດປ່ອຍທາດອາຫານ ເຮັດໃຫ້ພືດສາມາດນຳໄປໃຊ້ໄດ້. ນັ້ນ ດຽວເຮົາຈະມາປະສົມນ້ຳເນາະ, ໜຶ່ງຈອກຕໍ່ນ້ຳ 20 ລິດ ສີດພົ່ນຕົ້ນສີດາຂອງເຮົາເນາະ. ໃສ່ຕຸກໂອອິຊິນີ້ພອງປະມານເຄິ່ງຕຸກໂອອິຊິເນາະ ຫຼືເກືອບເຄິ່ງ, ມັນຈະໄດ້ເທົ່າກັບຈອກໜຶ່ງເນາະ. ເຮົາຊິພອງເລີຍ. ປະມານນີ້ເນາະ. ເຮົາກໍຈະມາເທໃສ່ຖັງນ້ຳ 20 ລິດເຮົາ. ຄົນເພື່ອໃຫ້ຈຸລິນຊີສັງເຄາະແສງປະສົມກັບນ້ຳເນາະ ໃຫ້ມັນເຂົ້າກັນ. ເວລາທີ່ເຮົາສີດຈຸລິນຊີສັງເຄາະແສງໃສ່ຕົ້ນພືດ ຫຼືວ່າຕົ້ນສີດາເຮົາ ຄວນທີ່ຈະໃຫ້ຊ່ວງເຢັນໆ ຫຼືວ່າຊ່ວງແລງເນາະ ໃຫ້ຕາເວັນຕົກດິນ ເຮົາຈະສີດ. ເຮົາບໍ່ຕ້ອງສີດຕອນແດດເນາະ ເຮົາຈະສີດຕອນແດດລົງເຂົ້າໄປ. ສັງເກດວ່າເຮົາຈະສີດແຕ່ຍອດລົງມາເນາະ ຈົນຮອດໂຄນຕົ້ນພຸ້ນແຫຼະເນາະ.